ເອົາເນາະ ບ້ານສະຫວັນ ບ້ານສະຫວັນ ຜູ້ ສະຫວັນນີ້ນະ ພະໄດເດີ ຜູ້ເຈັບເປັນຫຍັງບໍ່ດີເນາະ. ແມ່ນ ຄົນບ້ານໂນນສະຫວັນຢູ່ດີມີແຮງ ຜູ້ເຈັບຜູ້ໄຂ້. ເອົາ ພີ່ນ້ອງເອີຍ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລິງຊົນນະບົດ. ມື້ນີ້ກະບ່າວລິງກະຄືເດີນທາງ ໝູ່ບ້ານນີ້ເຂົາເຈົ້າໄດ້ຈຳຮີດຈຳຄອງໃນປະເພນີຂອງໃນຊົນນະບົດ ເພາະວ່າເຂົາເຈົ້າໄດ້ຈຳຮີດຈຳຄອງໃນເລົ້າໃນປ່າເດ້ ເພາະວ່າຜີເລົ້າຜີປ່າເຮັດໜ້າບ່າວນີ້ຍັງບໍ່ຄ່ອຍໄດ້ດີ ເພາະວ່າມື້ນີ້ກະບ່າວລິງກະຄືເດີນທາງໄປຮັບເບິ່ງຮັບຊົມ ໄປເປີດຄລິບເປີດວິດີໂອ ຖ່າຍຄລິບຖ່າຍວິດີໂອ ໃຫ້ FC ຫຼາຍຄົນຜູ້ຕິດຕາມຮັບຊົມເອັນດູຂອງຄລິບນີ້ ເພາະວ່າຊ່ວງນີ້ກຳລັງເປີດຄລິບເປີດພາບໃນຄຳຕອນ ກະມັນຮອດບ່ອນຈຸດຂອງສະຖານທີ່ຂອງດົງປ່າເດ້ ເພາະວ່າຜີປ່າຜີດົງເອັດກະບໍ່ຮູ້ເທື່ອຊິເອັດເນາະ ຖືວ່າຜີໝໍ ຜີໝໍດູໝໍຫຍັງ ຜີທຳລຶກລັກຂອງເຂົາເຈົ້າ ໄດ້ລົມຂອງເຈັບໄຂ້ໄດ້ພະຍາດ ໄດ້ຍິນຂ່າວກະມັນຜີເອັດໃນດົງໃນປ່າ ເພິ່ນໄດ້ຈຳຮີດຈຳຄອງເປັນທີ່ລຽບຮ້ອຍ. ມື້ນີ້ກະຄືວັນທີກະປະມານວັນທີ 20 ປາຍ ແລ້ວກະວັນທີ 24 ແຕ່ຊ່ວງນີ້ກະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດ້. ໄປ ທຸກຄົນ ພໍຕິດຕາມຮັບຊົມການວິຖີຊີວິດຂອງຊົນເຜົ່າບຣູນີ້ ຊົນເຜົ່າບຣູເມືອງກອງນີ້ ສ່ວນຫຼາຍເຂົາເຈົ້າໄດ້ຈຳຮີດຈຳຄອງ ກໍຕ້ອງມີແບ້ ມີໄກ່ ມີໝູ ແຕ່ວ່າຊ່ວງນີ້ຫຼັກໆມີແຕ່ແບ້ຢ່າງດຽວເດ້ທຸກຄົນ ເພາະຫຼາຍໝູ່ຫຼາຍຄູ່ກະສະຖານທີ່ຂອງເຂົາເຈົ້າໄດ້ຈຳຜີດົງຜີປ່າ ບ່ອນຫ້ວຍບ່ອນຮ່ອງນີ້. ເອົາ ຈັ່ງໃດກໍຝາກຕິດຕາມ. ເອົາເນາະ ບ້ານສະຫວັນ ບ້ານສະຫວັນ ຜູ້ສະຫວັນນີ້ນະ ພະໄດເດີ ຜູ້ເຈັບເປັນຫຍັງບໍ່ດີເນາະ. ແມ່ນ ຄົນບ້ານໂນນສະຫວັນຢູ່ດີມີແຮງ ຜູ້ເຈັບຜູ້ໄຂ້. ກຳລັງກຽມຈຳຜີປ່າຜີດົງ ເພາະວ່າຊ່ວງນີ້ກະຄົນກະບໍ່ຄ່ອຍດີ ເພາະນ້າບ່າວເພິ່ນກະເຈັບໄຂ້ໄດ້ພະຍາດ. ບ່ອນນີ້ບ່ອນສະຖານທີ່ຂອງຈຸດຂອງເຂົາເຈົ້າຈຳຮີດຈຳຄອງ. ເຈົ້າ ສະບາຍດີ. ໂອ້ ສະບາຍດີເຈົ້າ. ເຈົ້າ ສະບາຍດີ. ບໍ່ແມ່ນວ່າຄັ້ງໜຶ່ງເທື່ອໜຶ່ງ ເພາະວ່າຕາມຄຳຕອນເຈັບໄຂ້ໄດ້ພະຍາດ ກະເຂົາເຈົ້າມາຈຳຮີດຈຳຄອງ ເພາະວ່າສ່ວນຫຼາຍກະມີຄຳຕອນເດ້ ເພາະວ່າມີຄຳຕອນແບບນີ້ເລີຍ. ອັນນີ້ເປັນເຈົ້າຂອງຜູ້ຈຳຮີດຈຳຄອງ. ເອົາ ກໍຈຳຮີດນີ້ມີແຕ່ແບ້ໂຕໜຶ່ງ ເພາະວ່າບໍ່ແມ່ນວ່າຄັ້ງໜຶ່ງເທື່ອໜຶ່ງ ປີໜຶ່ງເທື່ອໜຶ່ງ ບໍ່ແມ່ນ ແຕ່ວ່າຄົນເຈັບໄຂ້ໄດ້ປ່ວຍກໍບໍ່ຄ່ອຍໄດ້ດີ ເພາະວ່າຈຸດນີ້ແມ່ນຈຸດຂອງຜີດົງຜີປ່າຜີເລົ້າຂອງເພິ່ນ ກະມາຈຳຮີດຈຳຄອງຢູ່ຈຸດສະຖານທີ່ນີ້. ໂຕແບ້ ກຳລັງເຂົ້າຈີ່ໄວ້ຈົນເປັນທີ່ລຽບຮ້ອຍ ແລ້ວກະຕ້ອງ ເຂົາເຈົ້າຈຳຮີດຈຳຄອງ. ໄປສົ່ງກັນກ່ອນ ເຂົາຈ້ຳແຕ່ເຂົ້າສານທຳມະດາເດ້ ພໍໃຫ້ມັນຮູ້ ແລ້ວກໍຈັ່ງຊິວ່າຈ້ຳຊີ້ນກໍສອງເທື່ອ ສ່ວນຫຼາຍສອງເທື່ອເຂົາຈ້ຳ ຈົນວ່າເປັນທີ່ລຽບຮ້ອຍ. ອັນນີ້ນະ ເຂົາເຈົ້າເຮັດອັນຫຍັງກັນເລີຍນະ ເພາະວ່າເຂົາເຈົ້າອັນເຮັດເປັນຊີ້ນ ສ່ວນຫຼາຍເຂົາເຈົ້າໄດ້ຈ້ຳຮີດຈ້ຳຄອງກໍສອງຢ່າງເດ້. ຄັ້ງທີໜຶ່ງເຂົາເຈົ້າໄດ້ຈ້ຳເຂົ້າສານ ຄັ້ງທີສອງນີ້ເຂົາເຈົ້າໄດ້ຈ້ຳຊີ້ນແດ່ ເພາະວ່າຈ້ຳຜີປ່າຜີເຫຼົ່ານະ. ອັນນີ້ນະ ເຂົາເຈົ້າ ເອົາ ເຂົາເຈົ້າໄດ້ຈ້ຳສອງຢ່າງເດ້. ຄັ້ງທີໜຶ່ງເຂົາເຈົ້າໄດ້ຈ້ຳແຕ່ເຂົ້າສານ ອັນນີ້ເຂົາເຈົ້າໄດ້ຈ້ຳຂອງອາຫານ ແລ້ວກະຂອງຊີ້ນແດ່ຊີ້ນງົວເດ້ ເພາະວ່າເຂົາເຈົ້າໄດ້ຈ້ຳຮີດຄອງປະເພນີສອງເທື່ອ ຕ້ອງສຳເລັດລຽບຮ້ອຍ. ແຕ່ຊ່ວງນີ້ຍັງບໍ່ທັນເປັນທີ່ລຽບຮ້ອຍໄດ໋ ເພາະວ່າເຂົາເຈົ້າໄດ້ຈ້ຳຮີດຈ້ຳຄອງກ່ອນ. ແຕ່ວ່າຮີດຄອງປະເພນີຂອງໃນຊົນນະບົດກໍຄືຂັ້ນຕອນແບບນີ້ເລີຍ ເພາະວ່າຈ້ຳຮີດຈ້ຳຄອງໃນຜີເຫຼົ່າຜີປ່າ ຊີ້ນຫຍັງອັນຫຍັງກັນເລີຍ ເພາະວ່າເຂົາເຮັດຕົກແຕ່ງໃຫ້ເປັນທີ່ລຽບຮ້ອຍ ແລ້ວກໍໄດ້ກິນອາຫານເດ້ ເພາະວ່າຊ່ວງນີ້ຍັງບໍ່ທັນໄດ້ກິນ ເພາະເຂົາເຈົ້າຈ້ຳເປັນທີ່ລຽບຮ້ອຍ ເພາະຄົນເຈັບໄຂ້ກໍບໍ່ຄ່ອຍໄດ້ດີ ເພາະມັນມີຜີເຫຼົ່າຜີປ່າເພິ່ນເດ້. ແຕ່ຄັ້ງທີໜຶ່ງເຂົາເຈົ້າໄດ້ຈ້ຳແຕ່ເຂົ້າສານ ໃຫ້ຜີປ່າຜີເຫຼົ່າໄດ້ຮູ້ກັນເດ້ ເພາະວ່າເຂົາເຈົ້າໄດ້ຈ້ຳສາມຄົນພີ່ນ້ອງ ເຂົາເຈົ້າໄດ້ຈ້ຳໄປ. ມາເດີ ມາເດີ ກິນເຂົ້າເດີ ຮອດແລ້ວ ຮອດແລ້ວ ເປັນທີ່ລຽບຮ້ອຍແລ້ວເດີ. ໂອ້ ອ້າວ ເປັນທີ່ລຽບຮ້ອຍແລ້ວນີ້ ຮອດກິນແລ້ວ. ນີ້ກຳລັງກິນເຂົ້າ ປະຫວັດສາດຂອງເຂົາຈ້ຳຮີດຄອງປະເພນີໃນຊົນນະບົດ ເຂົາວ່າທຳມະຊາດ ອະດີດຂອງຊົນນະບົດນີ້ ເຂົາເຈົ້າ ອະດີດມັນແຕກຕ່າງໃນຄົນລາວເດ້ ເພາະວ່າຈ້ຳຜີປ່າຜີດົງ. ແມ່ນ ແຕ່ປູ່ຍ່າຕາຍາຍ ແມ່ນ ຍັງຊ່ວຍ ຍັງຊ່ວຍ. ເອົາ ຊ່ວງນີ້ກຳລັງຊິເມືອບ້ານ ແລ້ວກະແລ້ວຮີດຄອງປະເພນີຂອງເຂົາເຈົ້າ ຈ້ຳຮີດຈ້ຳຄອງກະເປັນທີ່ລຽບຮ້ອຍ ຊິເມືອບ້ານແລ້ວນີ້. ເອົາ ຄລິບນີ້ພຽງຈົບເທົ່ານີ້ແຫຼະທຸກຄົນ ມື້ໜ້າກໍອັບເດດໃໝ່ ທາງວິຖີຊີວິດຂອງໝູ່ບ້ານ ແລ້ວກະຊົນນະບົດເຂົາເຈົ້າຈ້ຳຮີດຈ້ຳຄອງ. ມື້ນີ້ກໍບໍ່ມີຄວາມຝາກຄວາມຕອບ ຄວາມເຂົ້າຄວາມວ່າ ສະບາຍດີ.